ຍັງບໍ່ໄດ້ເພິ່ນມາເດີນໄຟໃຫ້ ຍັງບໍ່ຮູ້ອີກ ຍັງບໍ່ຮູ້ເນາະ. ຄິດວ່າຮູ້ເນາະ. ເພາະວ່າເຫັນລຸງໜວດເວົ້າວ່າຖ້າແຕ່ຊ່າງມາວ່າຊັ້ນເນາະ ຊ່າງມາແລ້ວໃຫ້ຊ່າງເພິ່ນຕໍ່ໃສ່ໃຫ້ ພວກເຊບພວກຫຍັງນີ້ນະ. ແຕ່ລະຫຼັງຄາເຮືອນນະ ມີເຊບທີ່ຄາດໄວ້ຫາດີເດ້ພີ່ນ້ອງເອີຍເນາະ ເພາະວ່າມັນກະຊິປອດໄພພີ່ນ້ອງເອີຍເນາະ ເລື່ອງໄຟຟ້າລັດວົງຈອນເນາະ. ເວລາມັນເກີດຂຶ້ນ ຫຼືວ່າໄຟຊັອດຢູ່ໝ່ອງໃດໝ່ອງໜຶ່ງ ທີ່ວ່າເຮົາຕໍ່ໄປ ໂຕນີ້ແຫຼະມັນຊິຕັດໃຫ້ເຮົາເນາະ. ມາພີ່ນ້ອງເອີຍເນາະ ເປີດພາບມາກະຢູ່ທີ່ເຮືອນນ້ອງໃຈດີເພິ່ນເນາະ. ສະບາຍດີເດີນ້ອງໃຈດີເດີເນາະ. ຂໍອະນຸຍາດແດ່ເນາະ ເນາະ. ຈັກມື້ແລ້ວບໍ່ໄດ້ເຈີກັບນ້ອງໃຈດີເພິ່ນນີ້ ປະມານວັນທີ 1 ຍັງເຈີກັນຢູ່ເນາະ. ໂດຍ. ວັນທີ 1 ພີ່ນ້ອງ ມື້ນີ້ວັນທີ 5 ພີ່ນ້ອງ ເດີນທາງມາຮອດເຊໂປນເນາະ ເປັນທີ່ຮຽບຮ້ອຍແລ້ວ. ເປັນໃດຊ່ວງນີ້ໃຈດີ? ຝົນຕົກຄູ່ມື້. ໂດຍ. ໄປໃສບໍ່ໄດ້. ໂດຍ. ຫາໜໍ່ໄມ້ຢູ່ບໍ່ຊ່ວງນີ້? ຍັງບໍ່ໄດ້ໄປຫາ ແຕ່ມື້ນັ້ນຫາແຕ່ກັບໄອ້ຄິງສອງຄົນຫາຢູ່ງານ. ມັນລຳບາກອີ່ຫຼີເດ້ພີ່ນ້ອງ ການໄປຫານັ້ນຫານີ້ຍາມຝົນນີ້ ແບບວ່າຝົນກໍມັນຕົກທຸກມື້ອີ່ຫຼີເນາະ ຕັ້ງແຕ່ມື້ຂ້ອຍເມືອພຸ້ນເນາະ. ໂດຍ. ຊ່ວງເຮັດເຮືອນໃຜທີ່ວ່າຝົນຕົກດຸໆ ເຮືອນນ້ອງລ້ຽງບໍ? ເຮືອນນ້ອງລ້ຽງເນາະ. ໂດຍ. ທີ່ວ່າປະມານ 10 ກວ່າມື້ພຸ້ນແຫຼະ ຝົນຕົກຕອນນັ້ນເນາະ. ໂດຍ. ບາດນີ້ເຮັດເຮືອນນ້ອງປັອບ ບາດນີ້ເຮືອນນ້ອງປັອບກະຕົກຕະຫຼອດພີ່ນ້ອງເນາະ ແຕ່ມັນກະໄຄແດ່ແລ້ວ ບາດນີ້ມັນເຊົາແລ້ວພີ່ນ້ອງເນາະ ດີແລ້ວເນາະ. ມັນຍັງເຫຼືອຢູ່ເຮັດອັນນີ້ ໃສ່ປະຕູໃຫຍ່ຢ່າງດຽວພີ່ນ້ອງ ແລ້ວກະເຮັດບັນດົງບັນໄດ ກະຖືວ່າຈົບແລ້ວ ເຮືອນນ້ອງປັອບເນາະ. ອັນນີ້ກະເທພື້ນຫັ້ນ ເຮືອນໃຈດີນີ້ກະຊິໂລ່ງໆແບບນີ້ພີ່ນ້ອງເນາະ ເພາະວ່າເຮືອນນ້ອງເພິ່ນບໍ່ໄດ້ແອ້ມ. ເຈົ້າເຫັນແລ້ວບໍ່ເຮືອນອັນສາວປັອບນະ? ເຫັນແລ້ວ ເຫັນໃນຄລິບ. ເຫັນໃນຄລິບ ຕົວຈິງຍັງບໍ່ເຄີຍໄປບໍ່? ຍັງບໍ່ໄດ້ເບິ່ງຈັກເທື່ອບໍ່? ໂດຍ. ໂອ້ ເຮືອນລາວ ເອົາ ເຈົ້າເບິ່ງຄລິບເຮືອນລາວເປັນແບບໃດອະ? ມັນອັດໝົດ. ຮະ? ມັນອັດໝົດ. ອັດເບິດ. ຖືກຕ້ອງ ອັດເບິດເນາະ ອັດເບິດ ມຸມນີ້ອັດໃສ່ໜ້າຕ່າງພີ່ນ້ອງ ມຸມນັ້ນຊິເປັນລະບຽງ ລະບຽງ ແລ້ວກະມຸມນີ້ກະຊິເປັນໜ້າຕ່າງຄືກັນ ແລ້ວກະມຸມນີ້ຊິເປັນໝ່ອງເຂົ້າເນາະ ປະຕູໃຫຍ່ພີ່ນ້ອງເອີຍເນາະ. ມີລະບົບສອງຊັ້ນນະ ເວົ້າງ່າຍໆ ນອນໃສກະໄດ້ ສົມມຸດວ່າແຂກຄົນມາກະນອນພີ່ນ້ອງເອີຍ ນອນຢູ່ມຸມນີ້ກະໄດ້ເນາະ ໃຈດີ. ແຕ່ວ່າເຮືອນໃຈດີນີ້ກະນອນໄດ້ຄືກັນເນາະ ຖ້າເພິ່ນບໍ່ຊີຣຽສເນາະ. ໂດຍ. ຄືຊິບໍ່ຢ້ານຫຍັງຕິ ເວລາແຂກຄົນມາກະໄດ້ ສົມມຸດວ່າເພິ່ນນອນຢູ່ນີ້ກະໄດ້ເນາະ. ໂດຍ. ແມ່ນບໍ່ໃຈດີ? ໂດຍ. ເພາະວ່າເຮືອນແບບວ່າມັນຊິເປັນໂລ່ງໆມາເລີຍພີ່ນ້ອງເອີຍ ບາງຄົນເພິ່ນບໍ່ມີຍາດພີ່ນ້ອງກະເຮັດໂລ່ງໆແບບນີ້ກະໄດ້. ສົມມຸດວ່າເຮືອນນ້ອງປັອບ ເພາະວ່າລາວມີພີ່ນ້ອງຫຼາຍຄົນເດ້ເນາະ ບໍ່ແມ່ນຫົກເຈັດຄົນພຸ້ນບໍ? ແຕ່ເຮືອນໃຈດີລາວພັດມີຢູ່ປະມານໃຈດີ ແລ້ວກະກັບອາແດະເນາະ ແລ້ວກະແມ່ຫັ້ນນະພີ່ນ້ອງເອີຍ. ອາແດະກະຍັງນ້ອຍຢູ່ ກະນອນນຳແມ່ກະໄດ້ພີ່ນ້ອງເອີຍເນາະ. ໃນອະນາຄົດອາແດະມີຄອບຄົວໄປ ບາງທີກະລົງເຮືອນລົງຊານເນາະ ໄປເຮັດອີກຕ່າງຫາກກະໄດ້ພີ່ນ້ອງ ເຮືອນກະໄດ້ເນາະ. ໃຈດີອີກ ໃຈດີ ຖ້າເພິ່ນມີເວົ້າເລື່ອງອະນາຄົດພີ່ນ້ອງ ເພິ່ນໃຫຍ່ຫັ້ນນະເນາະ. ແຕ່ຕອນນີ້ກະຄືແບບຢູ່ແບບກັບພໍ່ ເອີຍ ຢູ່ກັບແມ່ໄປກ່ອນເນາະ ຢູ່ກັບແມ່ກັບນ້ອງຫັ້ນແຫຼະພີ່ນ້ອງເອີຍ. ເຮືອນຫຼັງນີ້ກະເນາະ ເຮັດໃຫ້ໃຈດີຢູ່ແລ້ວຫັ້ນນະເນາະ. ນ້າບ່າວຄືເຫັນໃນຄລິບວ່າ ເຫັນລຸງໜວດເພິ່ນເອົາໄອ້ສັງມາ ເອົາອຸປະກອນແບບເດີນໄຟເຮືອນເຈົ້ານີ້ບໍ່? ໂດຍ. ພໍຮູ້ຢູ່ບໍ່ເຈົ້າຂອງເຮືອນວ່າຄືອີ່ຫຍັງ? ຮະ? ແຕ່ເຮົາບໍ່ຮູ້ຈັກເຂົາເອີ້ນຫຍັງ. ບໍ່ຮູ້ບໍ່? ລືມ. ຮະ? ລືມ. ລືມ. ນ້າບ່າວຄືເຫັນວ່າມີເຊບນຳບໍ່? ເຊບທີ່ຄາດນຳບໍ່? ເຊບທີ່ວ່າຕັດໄຜ່ຄືເຫັນແຕ່ຈິງຫັ້ນເດ້ ແມ່ນບໍ່? ເຈົ້າບໍ່ຈັກ? ໂອ້ໂຫ. ໃສ່ມາເບິ່ງດູໃນໃສ. ໂອ້ ໃສ່ ແມ່ນຫຍັງບາດນີ້? ໂອ້ ສັ່ງມາແຕ່ໃສນີ້ນະ? ລຸງໜວດສັ່ງມາແຕ່ໃສວະ? ເຂົາຜູ້ໃຫຍ່ຝາກມາ. ສັ່ງຝາກມາເລີຍ. ໂດຍ. ປາດໂທ້ ພີ່ນ້ອງເອີຍເນາະ ອັນນີ້ຄືອັນປັກໄຟນີ້ ນີ້ປັກໄຟ ອັນນີ້ກໍອັນນັ້ນມັນ ອັນນີ້ອັນເຊບມັນ ບໍ່ແມ່ນ ອັນສະວິດມັນເນາະ ອັນຕັດໄຟນີ້ກໍໄດ້ ປິດເປີດຂຶ້ນ ດັບຂຶ້ນດັບລົງ ພີ່ນ້ອງເອີຍເນາະ ງັບຂຶ້ນງັບລົງ ກໍ ໂອ້ ມີ ນີ້ມັນຫຼາຍ ຫຼາຍຢ່າງຢູ່ເນາະ. ອໍ ຄົບເບິດເລີຍນີ້ ເພິ່ນເອົາມາໃຫ້ເນາະ. ແລ້ວກໍມີຫຍັງອີກ? ອໍ ບັກຫຼາຍອັນໜຶ່ງເນາະ ຫຼາຍແຮງ. ນີ້ແມ່ນຫຍັງຊັ້ນອັນນີ້? ຕົວນີ້ ອັນນີ້ກໍແມ່ນອີກ. ອັນນີ້ ໂອ້ ຫຼາຍແຮງເດ້ນີ້. ອັນນີ້ເຊບທີ່ຄາດມັນ. ໂອ້ ເຊບ ພີ່ນ້ອງເອີຍເນາະ. ດີແລ້ວ ເຮືອນໄມ້ນີ້ມີເຊບທີ່ຄາດໃສ່ ເວລາຝົນຕົກຟ້າລົງມາກໍບໍ່ຢ້ານ ມັນກໍຊິຕັດໂຕນີ້ແຫຼະ ໂຕເຊບມັນນີ້ແຫຼະ ໂຕທີ່ລຸງໜວດລາວເອົາອອກມາຫັ້ນແຫຼະ. ອັນນີ້ເປັນພວກປັກມັນ ອັນນີ້ປັກຢູ່ແບບນີ້ ຢູ່ໃນຫ້ອງ ຢູ່ໃນຫຍັງກໍວ່າກັນໄປ ມີຫຼາຍໆຢ່າງ ພີ່ນ້ອງເອີຍເນາະ. ໂອ້ ຄັກອີ່ຫຼີ ອັນນີ້ຢ່າງດີເລີຍເດ້ນີ້ ນີ້ ໂອ້ ສຸດຍອດເລີຍ. ໂອ້ ຄັກໆໆໆ ພີ່ນ້ອງເອີຍ ຖືວ່າສຸດຍອດເລີຍເດ້ນີ້. ມີຫຍັງອີກ? ໂອ້ ມີຫຼອດໄຟນຳບໍ່? ຫຍັງນີ້? ອັນຫົວອັນຫຼອດໄຟບໍ່? ແມ່ນຕິ. ຂົ້ວແປ້ນເຫຼັກ. ໂອ້ ຄັກຢູ່ພີ່ນ້ອງເອີຍ. ອັນນີ້ເອົາໄວ້ເກັບໄວ້ຢ່າງດີເດີ ເກັບໄວ້ຢູ່ໃນຫ້ອງພຸ້ນແລ້ວ. ຈັກໜ້ອຍຄົນຂຶ້ນມາ ເຂົາມາເຫັນນີ້ ໂອ້ ເຂົາລັກໄປເຮັດແນວໃດ? ຕ້ອງເອົາໄວ້ຢ່າງດີແລ້ວນີ້ ມັນຊື້ກໍລາຄາແພງເດ້ ແມ່ນຖືກໆເດ້ນີ້ ລາຄາແພງເດ້ ໃຈດີເອີຍ. ນ້າບ່າວເຄີຍຊື້ແລ້ວ ຊື້ມາໃຫ້ໃຈດີ ເອີຍ ໃຫ້ແຕງຈິງນະ ເບິດໄປວ່າ 4 ລ້ານພຸ້ນ ເກືອບ 5 ລ້ານພຸ້ນ ພີ່ນ້ອງເອີຍເນາະ. ຊື້ພວກອຸປະກອນມັນນີ້ມານີ້ ແພງເດ້ພີ່ນ້ອງເອີຍເນາະ. ອັນນີ້ເປັນແບບສະວິດປິດເປີດ ອັນສະວິດປິດເປີດໄຟເນາະ. ຖືວ່າແບບສຸດຍອດເລີຍພີ່ນ້ອງເອີຍເນາະ. ອໍ ໂຕ ມື້ໃດອັນລຸງໜວດເອົາມາໃຫ້? ມາໃຫ້ຫຍັງ? ເພິ່ນເອົາມາໃຫ້ມື້ໃດນີ້ວະ? ວັນເສົານະ. ອັນພວກນີ້ແຫຼະນີ້ ລາວເອົາໃຫ້ມື້ວານນີ້ບໍ່? ຕອນເຊົ້າບໍ່ ຫຼືວ່າມື້ນີ້ບໍ່? ໂດຍ ມື້ນີ້ເດ້. ມື້ນີ້ຕອນເຊົ້າບໍ່? ໂດຍ. ໂດຍໆ ພີ່ນ້ອງເນາະ. ຄັກໆໆໆ ຍັງບໍ່ໄດ້ເພິ່ນມາເດີນໄຟໃຫ້ ຍັງບໍ່ຮູ້ອີກ ຍັງບໍ່ຮູ້ເນາະ. ຄິດວ່າຮູ້ເນາະ. ເພາະວ່າເຫັນລຸງໜວດເວົ້າວ່າຖ້າແຕ່ຊ່າງມາວ່າຊັ້ນເນາະ ຊ່າງມາແລ້ວໃຫ້ຊ່າງເພິ່ນຕໍ່ໃສ່ໃຫ້ ພວກເຊບພວກຫຍັງນີ້ນະ. ແຕ່ລະຫຼັງຄາເຮືອນນະ ມີເຊບທີ່ຄາດໄວ້ຫາດີໄດ໋ພີ່ນ້ອງເອີຍເນາະ ເພາະວ່າມັນກະຊິປອດໄພພີ່ນ້ອງເອີຍເນາະ ເລື່ອງໄຟຟ້າລັດວົງຈອນເນາະ. ເວລາມັນເກີດຂຶ້ນ ຫຼືວ່າໄຟຊັອດຢູ່ໝ່ອງໃດໝ່ອງໜຶ່ງ ທີ່ວ່າເຮົາຕໍ່ໄປ ໂຕນີ້ແຫຼະມັນຊິຕັດໃຫ້ເຮົາເນາະ ມັນກະຊິປອດໄພຂຶ້ນຫຼາຍຫັ້ນນະພີ່ນ້ອງເອີຍ. ຝົນຕົກຟ້າລົງກະ ໂຕນີ້ແຫຼະມັນແຕກຕຶ້ມໆ ຟ້າແຕກຟ້າຫຍັງກະ ໂຕນີ້ແຫຼະມັນຊິຕັດໃຫ້ກ່ອນ. ເລື່ອງຕັດໄຟຫັ້ນນະ ລະບົບຕັດໄຟພີ່ນ້ອງເອີຍເນາະ ເຊບທີ່ຄາດເນາະ. ເຮືອນສາວດອກແຄຍັງບໍ່ໄດ້ມີບໍ່? ບໍ່ໄດ້ມີເດ້ເນາະ ຍັງບໍ່ມີເນາະ. ເປັນຈັ່ງໃດໄຟຟ້າເຈົ້າ? ໃຊ້ແຕ່ກາງຄືນ ເອີຍ ກາງຄືນວ່າຊັ້ນພີ່ນ້ອງເນາະ. ໝ່ອງນີ້ນະເປີດໄວ້ເບິດຄືນບໍ່? ໃຊ້ແຕ່ອັນຍາມຫົວຄ່ຳບໍ່ ຫຼືແນວໃດ? ໂດຍ ບາງເທື່ອກໍເປີດ ນີ້ໃດ? ໂດຍ ບາງທີກໍເປີດ. ແຕ່ໂຊລາເຊວເຮົານີ້ເປັນແນວໃດຊະ? ພຸ່ງຢູ່ບໍ່? ໂດຍ ພຸ່ງຢູ່ ແຕ່ວ່າກໍຄືຊິບໍ່ດົນ ໂດຍ ເນາະ. ຢູ່ໃນຫ້ອງ ເອົາໄວ້ສຸກເສີນເວລາໄຟດັບເນາະ. ໂດຍ ພີ່ນ້ອງເອີຍ ໄຟຟ້າເພິ່ນກະຖືວ່າສະດວກສະບາຍແຫຼະພີ່ນ້ອງເອີຍເນາະ. ນ້ອງໃຈດີເພິ່ນໄດ້ເປັນຂອງຕົວເອງກະ ຕົວນີ້ກະປະແມ່ນກ່ອນ ເລື່ອງໂຊລາເຊວນີ້ປະແມ່ນກ່ອນ ເວລາມັນຕ້ອງມີແຫຼະ ໄຟດົງໄຟດັບ ພີ່ນ້ອງເອີຍເນາະ. ມື້ໃດມື້ໜຶ່ງຖ້າຝົນຕົກມາແຮງໆ ຕົວນີ້ກໍຊິມີປະໂຫຍດ. ສົມມຸດວ່າເຮົາບໍ່ໄດ້ໃຊ້ ເຮົາກໍປິດໄວ້ກ່ອນ. ໂດຍ. ປິດ ບໍ່ໄດ້ປິດອັດຕະໂນມັດໄວ້ເນາະ. ຈະປິດໄວ້ຢູ່ບໍ່? ຈະເປັນຢູ່ບໍ່ປິດ? ເປັນຫຍັງ? ເອົາ ເຈົ້າບໍ່ໄດ້ປິດອັນນ່າໄວ້ບໍ່? ໄຟ. ແມ່ນ. ປິດຢູ່. ບໍ່ຕ້ອງເປີດອັດຕະໂນມັດຫັ້ນນະ. ເວລາຫົວຄ່ຳມາແຫຼະ ເວລາມັນຄ່ຳມາແຫຼະ ບໍ່ໃຫ້ມັນເປີດເອງຫັ້ນນະ. ໂຊລາເຊວບໍ່? ແມ່ນ ໂຊລາເຊວເຈົ້ານະ. ມັນເປີດເອງ. ວ່າບໍ່ຕ້ອງໃຫ້ມັນອັດຕະໂນມັດຫັ້ນນະ ໃຫ້ມັນປິດໄວ້ເລີຍ ນອກຈາກຄົນເປີດຫັ້ນນະ. ໂອ້. ເຈົ້າເຮັດບໍ່ເປັນບໍ່? ແລ້ວວ່າເຮັດເປັນ ມັນຊິມີຢູ່ປຸ່ມກົດ ແຕ່ວ່າຣີໂມດ ແຕ່ວ່າຖິ້ມນະບໍ່ຈັກ. ຍັງ. ຍັງບໍ່? ໂດຍ. ກາງຄືນມາແລ້ວປະມານ 7-8 ໂມງເຈົ້າປິດບໍ່? ໂດຍ. ເອົາ ກະຢ່າແຫຼະ ສະປະໄວ້ຫັ້ນແຫຼະ ໃຫ້ມັນ ເວລາກະປິດເອົາເອງເນາະ. ຈັກໜ້ອຍຣີໂມດມັນເສຍ ເພາະວ່າປິດເປີດບໍ່ໄດ້ ງານເຂົ້າອີກ. ພີ່ນ້ອງເອີຍ ຈັກໜ້ອຍກໍບໍ່ໄດ້ໃຊ້ ມັນຕ້ອງເປີດໄວ້ແບບນີ້ແຫຼະ ອັດຕະໂນມັດນີ້ແຫຼະ ພີ່ນ້ອງເອີຍ ມັນຈັ່ງດີ. ໂອ້ ຫຼິ້ນແລ້ວບາດນີ້. ໂອ້ຍ ພີ່ນ້ອງ ມີແຕ່ເອົາເຂົ້າໄວ້ຢູ່ຫ້ອງເຈົ້າຫັ້ນແຫຼະເນາະ ເອົາເຂົ້າໄວ້ຢູ່ຫ້ອງໝົດເລີຍ ຈັ່ງປອດໄພເນາະ. ໂຕທີ່ວ່າມັນ ນີ້ແຫຼະພີ່ນ້ອງເອີຍ ພວກສຳຄັນນີ້ແຫຼະ ເກັບມ້ຽນ ເກັບມ້ຽນມາເລີຍ. ຈະມື້ໃດເພິ່ນຊິອັນນັ້ນເນາະ ເພິ່ນຊິໄດ້ມາອັນນີ້ໃຫ້ພີ່ນ້ອງເອີຍເນາະ ຕໍ່ໃຫ້ຫັ້ນນະເນາະ. ທາງນ້ອງເພິ່ນກໍຍັງບໍ່ຮູ້ເນາະ ກໍດີໃຈນຳ ດີໃຈນຳນ້ອງໃຈດີເພິ່ນ ທີ່ວ່າມີຜູ້ໃຫຍ່ເນາະ ຊ່ອຍເນາະ ບໍ່ວ່າຊິເຮັດເຮືອນ ເຮັດຊານ ແລ້ວກະເຮັດ ໂອ້ ຫຼາຍໆຢ່າງພີ່ນ້ອງເນາະ ເທພຸງເທພື້ນເນາະ ແລ້ວກະເຂົ້າຟືນເຂົ້າໄຟໃຫ້ພີ່ນ້ອງເນາະ. ໂອ້ ທາງນ້ອງນິວເພິ່ນມາແຕ່ມື້ໃດນີ້ເນາະ. ອໍ ພີ່ນ້ອງເອີຍ ນ້ອງນິວມາເຊໂປນໃນຮອບຫຼາຍເດືອນແລ້ວເດ້ນີ້ ຄິດວ່າແມ່ນບໍ່? ເພິ່ນມານີ້ຢູ່ບໍ່? ເມື່ອວານນີ້ລາວມາຢູ່. ເມື່ອວານນີ້ເພິ່ນມາຢູ່ບໍ່? ໂດຍ. ໂດຍໆ ຄິດວ່າເພິ່ນບໍ່ໄດ້ເຂົ້າມາຊະດອກ. ເພິ່ນເຂົ້າມາຢູ່ຊະເນາະ. ເພິ່ນມາກັບໃຜ? ກັບບ່າວເມກ. ກັບບ່າວເມກບໍ່? ເມື່ອວານນີ້ແຫຼະ ນ້ອງໄຊກໍມາ. ນ້ອງໄຊກໍມາບໍ່? ໂດຍ. ໂດຍໆ. ອ້າວ ລົງໄປໝູ່ຫັ້ນຂຶ້ນໄດ້ຢູ່ບໍ່ບາດນີ້? ເສັດໂລດບາດນີ້ ຈະວ່າຊິຄາບໍ່ຈັກ. ພີ່ນ້ອງເອີຍເນາະ ເອົາ ກະປະມານນີ້ເນາະ. ມື້ນີ້ກະມາຢ້ຽມມາຢາມທາງໃຈດີເພິ່ນ ພີ່ນ້ອງເອີຍເນາະ ເພາະວ່າມາແຕ່ບ້ານນ້ອງປັອບ ບ້ານນ້ອງປັອບ ແລ້ວກະແວະມາຫາໃຈດີເພິ່ນເລີຍ ພີ່ນ້ອງເອີຍເນາະ. ໃຈດີເພິ່ນກະກິນເຂົ້າແລງແລ້ວບໍ່ ຫຼືວ່າຈັ່ງໃດ ຫຼືວ່າຍັງບໍ່ໄດ້ກິນບໍ່? ຍັງບໍ່ໄດ້ກິນ. ຍັງບໍ່ກິນ ເຂົ້າ ໂດຍ ເຂົ້າທ່ຽງຍັງບໍ່ໄດ້ກິນ. ໂດຍ ຕົ້ມໝີ່ກັບເຂົ້າດອກແຄ. ຕົ້ມໝີ່ກັບດອກແຄບໍ່? ໂດຍ. ຂ້ອຍຂີ່ລົດຜ່ານຊຸມເຈົ້າ ໃນຫັ້ນຊຸມເຈົ້າເຮັດຫຍັງຈ້ະ? ຊຸມເຈົ້າໄປຫຍັງ? ອັນ ສາວດອກແຄຊື້ຢາໃຫ້ແມ່ລາວ ແມ່ລາວປ່ວຍຕິ. ແມ່ລາວບໍ່ສະບາຍບໍ່? ໂດຍ. ລາວເປັນຫຍັງຫັ້ນນະ? ບໍ່ຮູ້ຄືກັນ. ຄືວ່າແລ້ວຜູ້ເຖົ້າເນາະ ເປັນຈັກມື້ແຫຼະເນາະ? ໄດ້ຍິນພໍ່ວ່າແຕ່ມື້ສອງສາມມື້ກວ່າອາທິດ ບໍ່ຮູ້ຄືກັນ. ສອງສາມມື້ກວ່າອາທິດແລ້ວ. ບາງເທື່ອກໍບໍ່ຮອດ. ສະບາຍ ຜູ້ເຖົ້າ ພີ່ນ້ອງເຄີຍເຫັນ ເຄີຍໄດ້ຍິນດອກແຄລາວເວົ້າຢູ່ວ່າ ອັນລາວ ພຸ້ນນະ ວ່າແລ້ວລາວເຂົ້າໄປໃນຫັ້ນ ມີໂອກາດຄາໂລດບໍ່ ລົດນ້ອງນິວນະ. ເອົາ ເອົາ ໄປອີກ ເອົາ. ໂອ້ ໄປຈອດໝ່ອງເຮືອນເຈົ້າກົງມີນະ ມັນອັນນັ້ນຢູ່ແລ້ວ ພີ່ນ້ອງເອີຍ ພຸ້ນນະ ມັນລື່ນຢູ່ແລ້ວ. ເອົ້າ ໂອເຄຊະ ພີ່ນ້ອງເອີຍເນາະ ຫາກິນເຂົ້າກິນນ້ຳກ່ອນ ເຮົາກໍໄດ້ ມາຮອດຈອດເຖິງກໍຫິວເຂົ້າແລ້ວ. ຫຼືວ່າຍັງບໍ່ໄດ້ກິນເຂົ້າ? ບໍ່ ຍັງບໍ່ໄດ້ກິນເຂົ້າ. ຕົ້ມໝີ່. ຮະ? ຕົ້ມໝີ່. ຕົ້ມໝີ່ຄືເກົ່າບໍ່? ໂດຍ. ໂອ້ ໄດ້ກິນໜໍ່ໄມ້ພຸ້ນແຫຼະ. ກິນໜໍ່ໄມ້ ຈັກຊິຫາຢູ່ໃສ ໝົດເຂົາຫາແລ້ວ ຄົນບ້ານສົມມູນກໍຫາຢູ່ພີ້. ແມ່ນບໍ່? ມັນອຶດບໍ່? ໂດຍ ເຂົາຫາຢູ່ງານແດ່ ແລ້ວກໍຢູ່ພີ້ແດ່ເຂົາຫາ. ເອົາໆໆ ຄືວ່າແຫຼະພີ່ນ້ອງ ເພາະວ່າມັນ ຕອນເຊົ້ານະ ຄືຂ້ອຍເຫັນຄົນບ້ານສົມມູນກໍໄປຫາຄືເກົ່າ. ມື້ໃດຊິໄປຫາອີກ? ຝົນເຊົາບໍ່? ໂດຍ ຝົນບໍ່ໄດ້ເຊົາກໍໄປຫາໃສ. ໄປບໍ່ ໄປບໍ່ ເຈົ້າມື້ ໄປຫາເລາະເບິ່ງ. ໄປ ຫາເລາະເບິ່ງໜໍ່ໄມ້. ບໍ່ສົ່ງເດ້ ລາວວ່າ ຢ້ານແຕ່ຝົນຕົກ. ບໍ່ ບໍ່ໄປບໍ່? ໄປ ໄປຢູ່ເນາະ. ໂດຍ ຊວນກັນໄປຫຼາຍໆຄົນເດ້ ຊວນນ້ອງຈິງໆ ນ້ອງລຽງ ແລ້ວກະເຈົ້າໄປ. ບ່າວຕູນເມືອບ້ານແລ້ວບໍ່? ຍັງບໍ່? ບໍ່ຮູ້. ເອົາ ລາວບໍ່ໄດ້ເຂົ້າມານີ້ບໍ່? ບໍ່. ສະແດງວ່າລາວເມືອບ້ານແລ້ວ ຄິດວ່າເນາະ. ແລ້ວນ້ອງໄຊກໍມານຳເນາະ. ນ້ອງໄຊ ກໍມາ ມາກັບບ່າວນິວບໍ່? ເອົາ ໂອເຄຊະ ພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຂອບຄຸນ FC ຫຼາຍໆ ທີ່ມາຮັບຊົມຄລິບເດີເນາະ. ເອົາ ເຮົາກໍຂໍໂຕແລ້ວກັບນ້ອງໃຈດີ ພີ່ນ້ອງເອີຍເນາະ. ໄປລະ ໄປພໍ້ກັນໃໝ່ພີ່ນ້ອງ ຢູ່ດີມີແຮງ. ມາກັບສາຍຝົນອີ່ຫຼີຫຼໍ ພີ່ນ້ອງ ບໍ່ໄດ້ຢຸດບໍ່ໄດ້ຢ່ອນ ຄືຊິພຸ້ນແຫຼະ ວັນທີ 10 ກວ່າໆພຸ້ນແຫຼະ ຈຶ່ງຊິຢຸດຕົກຝົນກໍໄດ້ເນາະ. ຍາມເຊົ້າກໍຕົກ ຍາມແລງກໍຕົກ ພີ່ນ້ອງ ບໍ່ໄດ້ຢຸດເລີຍ ພີ່ນ້ອງເນາະ. ໄປ ອັນນີ້ຢ່າລືມເອົາເກັບມ້ຽນເດີ ໃຈດີເດີ. ໂດຍ ເອົາເກັບມ້ຽນຫ້ອງເຈົ້າກໍໄດ້ ເພາະວ່າຄັນວ່າບໍ່ເອົາເກັບມ້ຽນຢູ່ຫ້ອງ ໂອ້ ເພາະວ່າເຮືອນເຈົ້າບໍ່ໄດ້ມີ ອັນນ່າ ເຮືອນ ຄືເຮືອນນ້ອງປັອບເດ້ ບໍ່ໄດ້ແອ້ມໄວ້ຄືເຮືອນນ້ອງປັອບຊ້ຳ. ຖ້າໂຈນຂຶ້ນມານີ້ກໍໂຈ້ ຫວານປາກເຂົາເຈົ້າແລ້ວນີ້ເນາະ. ມາ ຂໍໄມແດ່ລະ. ໄປ ໄປ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ ພົບພໍ້ກັນເດີ ຄລິບໜ້າຄລິບໃນ. ສຳລັບຄລິບນີ້ໄປແລ້ວ ສະບາຍດີ ພໍ້ກັນໃໝ່.